ຊິໄປໃຫ້ລາວກໍບໍ່ໄດ້ໄດ໋ພີ່ນ້ອງເອີຍ ຊ່າງລາວກໍບໍ່ມີເມຍ. ເອົາແມ່ນລະວ່ານ້ອຍ. ພໍ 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 ພໍ. ໜັກ ສູງໜັກເລີຍ. ສູງໜັກນີ້ ໜັກແນວໃໝ່. ເອົາລະ ປ້າ ຈັກຊັ້ນນີ້ ຈັກຊັ້ນ. ໂອ້ ປ້າ ແສງກໍໃສ່ດອກເບ້ຍແທ້. ເລີຍແລ້ວ ສຳເລັດເລີຍ. ຕໍ່ເລື້ອຍໆ. ນີ້ຕໍ່ຢ່າງດຽວເລີຍ. ບືນນີ້ ແບບການອອກສີ ແບບການຕໍ່ເລີຍ. ຈະຕໍ່ຢ່າງດຽວຈົນເຕັມ. ເຫັນແລ້ວເດີ ບືນເດີກໍ ມື້ອື່ນກໍມ້າງອອກ ອັນນີ້ມ້າງອອກ. ໂອ້ຍ ຍ້ອງແຕ່ກັນໝໍນີ້ເນາະ. ເອົາ ສະບາຍດີເດີພີ່ນ້ອງ ສະບາຍດີກັນເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ອີກຄືເກົ່າພີ່ນ້ອງເອີຍ. ຊ່ວງຄ່ອຍຄ່ຳລົງແລງ ມາຮອດກໍຊິຄ່ຳໆແດ່ຈັກໜ້ອຍແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງໝໍຍາວໃນຕອນນີ້ພີ່ນ້ອງເອີຍ. ທາງໝໍຍາວເອງກໍມາຢູ່ບ້ານເຮືອນຊານນ້ອງນ້ອຍອີກລອບໜຶ່ງພີ່ນ້ອງເອີຍເນາະ. ກະມານຳກັນຫຼາຍຄົນພີ່ນ້ອງເອີຍ. ມື້ນີ້ກໍພໍດີທາງພໍ່ຊ່າງເພິ່ນເຮັດໄປຮອດໃສແລ້ວພີ່ນ້ອງເອີຍເນາະ. ວານນີ້ກໍໄປຢ້ຽມໄປຢາມເບິ່ງເຮືອນຊານນ້ອງອູ ນ້ອງອີເນາະ. ຈັກຄົນໃດອູ ຈັກຄົນໃດອີ ບໍ່ຮູ້ດອກພີ່ນ້ອງເອີຍເນາະ. ແຕ່ວ່າຢູ່ໃນສາຍາເຮືອນນ້ອງອູນ້ອງອີ ກໍຕິດ ກໍເປັນເຮືອນແມ່ເຖົ້າເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເຮືອນຫຼັງຊານຫຼັງນັ້ນກໍເປັນທາງພໍ່ຊ່າງຍາວເປັນຄົນເຮັດຢູ່ພີ່ນ້ອງ. ຕອນນີ້ກໍກຳລັງເທຄານເທິງທີ່ເພິ່ນກຳລັງຕິດຂອບປະຕູ ວົງກົບປະຕູພີ່ນ້ອງເອີຍເນາະ. ເອົ້າ ມີແຕ່ວ່າແນວໃດກໍມື້ນີ້ທາງນ້ອຍກໍຂັບລົດມາເອງ ເພາະວ່າຝົນກະບໍ່ໄດ້ຕົກພີ່ນ້ອງເອີຍເນາະ. ພໍດີຄຶ້ມໆ ມັກອາກາດແບບນີ້ອີ່ຫຼີພີ່ນ້ອງເອີຍ. ຢາກໄດ້ອາກາດແບບນີ້ ຄືຊິແບບຜິວພັນເຮົາກໍຄືຊິດີຫັ້ນນະພີ່ນ້ອງເອີຍເນາະ. ຄືຊິບໍ່ດຳຫັ້ນນະເນາະ. ນ້ອງນ້ອຍນະ ນ້ອງນ້ອຍກໍຄືຊິບໍ່ແດງເນາະ. ກໍຄືຊິດີກວ່ານີ້ພີ່ນ້ອງເອີຍ. ເອົາ ພໍດີຜູ້ນີ້ເພິ່ນຕິດອີ່ຫຍັງແດ່ ໄລ່ຫຍັງແດ່ ມີຫຍັງແດ່ແລ້ວພີ່ນ້ອງເອີຍ. ດຽວເອົານ້ຳກ່ອນເນາະ. ອ່ະ ລາວວ່າໄດ້ນ້ຳແອັບເປິ້ນເນົ່າມາໃຫ້. ຂອບໃຈເດີ. ບໍ່ແຊບ ລາວວ່າລອງຊື້ເບິ່ງ ລອງກິນເບິ່ງ ກິນບໍ່ແຊບ ແຕ່ວ່າກໍພໍກິນຢູ່ ແຕ່ວ່າແລ້ວແຕ່ຄົນມັກດອກພີ່ນ້ອງເອີຍເນາະ. ກໍຄືດີກ່ອນເນາະ. ແມ່ນ. ສະບາຍດີເດີພໍ່. ສະບາຍດີ ສະບາຍດີອ້າຍ. ອ່ະ ອັນນີ້ ສະປອນເຊີ ຂອບໃຈ ຂອບໃຈ ສະປອນເຊີເດີພໍ່ເດີ. ດຽວເຫື່ອຕ້ອງເສີມພະລັງ ແຕ່ບໍ່ຢາກເຢັນປານໃດແຫຼະ. ມັນເຮົາຊື້ມາ ເກືອແຮ່ ກັບມັນບໍ່ຢາກເຢັນແຕ່ຕອນໃນຕູ້. ກໍມາໄກແດ່ເນາະ ມາໄກ ບວກມັນບວກສອງຢ່າງເລີຍ. ກໍໄດ້ນະ ມາທາງໂດນກໍບໍ່ເຕັນນະ ມາແລ້ວບໍ່ໃຫ້ຈັກເທື່ອເນາະ. ເອົ້າ ຂຶ້ນມາທາງນີ້ແດ່ ເຫັນ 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 ເຫັນຢູ່ ເຫັນຢູ່ ເຫັນຢູ່. ໂອ້ ເພິ່ນຈະເຂົ້າກ້ອງເນາະ. ໂອ້ຍ ແລ້ວເຂົ້າກ້ອງເນາະ ຢາກໄດ້ເມຍນະ ຢາກໄດ້ເມຍ. ສົງໄສຢາກໃຫ້ FC ໄດ້ຫາໃຫ້ນີ້. ຢາກໄດ້ເມຍແລ້ວວ່າ ໃກ້ຊິເຂົ້າໜ້າໜາວເດ້ ຈັກໜ້ອຍນີ້ເນາະ. ມັກແບບໃດລະ ມັກຜູ້ສາວແບບໃດເຈົ້າ? ມັກສະໄຕແບບແມ່ເຮືອນແມ່ຊານ ຄົນເຮືອນຄົນຊານ ເວົ້າງ່າຍ. ບໍ່ ໃຫ້ໃສ່ໜ້າ ໂຕນັ້ນນະ ບໍ່ຮູ້ແຫຼະໂຕນັ້ນເນາະ ຈັກຊິເປັນແນວໃດແຫຼະໂຕນັ້ນ ແບບສະໄຕແບບລັກສະນະຄົນນະ ນ້ອຍໆ ເຕ້ຍໆ ບໍ່ ຫຼືວ່າແນວໃດ? ໄດ້ບໍ່ ຄືນ້ອງນ້ອຍນີ້ໄດ້ບໍ່? ນີ້ກໍໄດ້ຄືກັນ ນີ້ກໍໄດ້. ເອົາໝົດນະ ເອົາ ເອົາຄົນ ເອົາໄດ້ໝົດເລີຍນະ. ໄດ້ໝົດເລີຍ ໄດ້ໝົດເລີຍເນາະ ນ້ອຍໃຫຍ່ເອົາໝົດເລີຍ ໃຫຍ່ເອົາໝົດ. ກິນແຊບຄືກັນ ບໍ່ເລືອກນີ້ ບໍ່ເລືອກນີ້ ບໍ່ເລືອກເລີຍ. ຫຍອກໆ ເລີຍພີ່ນ້ອງເດີເນາະ ລາວເປັນຜູ້ບ່າວເນາະ. ເອົາ ຕັກປູນມາ ຊິໄປໃຫ້ ປູນມາຕັກ ຊິໄປໃຫ້ລາວກໍບໍ່ໄດ້ ອ້າຍນ້ອຍຕັກໃຫ້ເພິ່ນນີ້ລະ ເພາະວ່າຊິໄປໃຫ້ລາວກໍບໍ່ໄດ້ໄດ໋ພີ່ນ້ອງ ຊ່າງລາວກໍບໍ່ມີເມຍ. ເອົາມາ ເອົາແມ່ນລະວ່ານ້ອຍ ພໍ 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 ໜັກ ສູງໜັກເລີຍ ສູງໜັກນີ້ ໜັກແນວໃໝ່ນີ້ ເອົາລະ ປ້າ ຈັກຊັ້ນນີ້ ຈັກຊັ້ນ ໂອ້ ປ້າ ແສງກໍໃສ່ດອກເບ້ຍແທ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າທັງເສື້ອໃນ ບໍ່ໄດ້ມີອັນນັ້ນບໍ່ ບໍ່ໄດ້ມີຂະໜົນຍັດອີກບໍ່ ເອີ້ນອີຫຍັງ ບໍ່ມີ ເອີຍ ຍັດກະດອກກະເດຍແທ້ ຄືວ່າບໍ່ໄດ້ແດດປານໃດ ຫົດນ້ຳຢ້ານມັນບໍ່ຕິດ ພີ່ນ້ອງເອີຍເນາະ ຫົດນ້ຳຫົດໃນຢ້ານມັນບໍ່ຕິດ. ຜູ້ຊາຍມັນຢາກແບບນັ້ນນະ ແມ່ນ ຈັກມັນເປັນຈັ່ງໃດ ຄືມັນສົ້ມໆ ແບບ ແບບສົ້ມໆ ຄືນ້ຳອັນແອັບເປິ້ນແບບບູດແບບໜຶ່ງຫັ້ນນະ ແຕ່ວ່າມັນກໍເປັນລົດຊາດຂອງມັນເອງຫັ້ນແຫຼະ ກິນໄດ້ຢູ່ ແລ້ວເວົ້າກິນຢູ່ກິນ ອັນນີ້ຂັ້ນຕອນໃດນີ້ນະ? ເລີ່ມກໍ່ແລ້ວບາດນີ້ ເລີ່ມສະຕາດກໍ່ເລີຍໄດ໋ນີ້ ເລີ່ມມື້ນີ້ຮອດມື້ເລີຍ ແລ້ວສຳເລັດເລີຍ ກໍ່ເລື້ອຍໆ ກໍ່ຢ່າງດຽວ ນີ້ກໍ່ຢ່າງດຽວເລີຍ ບືນນີ້ ແບບການອອກສີແບບການກໍ່ເລີຍ ມີແຕ່ກໍ່ຢ່າງດຽວຈົນເຕັມ ໃຫ້ມັນແລ້ວເດີ ບືນເດີກໍ່ ມື້ອື່ນກໍມ້າງອອກ ອັນນີ້ມື້ມ້າງອອກແລ້ວກໍ່ເລີຍ ປ້າ ແຕ່ມາໂຮມກັນຢູ່ນີ້ບາດ ເອົາລະຍັງບໍ່ໄດ້ມາ ມີຫຍັງເດ້ເຮືອນນ້ອງນ້ອຍນີ້. ຈະໄດ້ກິນຊອຍຈຸໄດ້ນີ້ ມ້າງລົງມື້ອື່ນນີ້ປຶບ ເປັນຫຍັງນະ ເປັນຫຍັງ ໃຫ້ເພິ່ນເຮັດໂລດ ກໍຢາກນັ່ງຢູ່ ກໍເລີ່ມເປັນ ກໍຢາກໄວກໍບໍ່ໄວແລ້ວ ບາດກໍເລີ່ມສູງຂຶ້ນ ບາດນີ້ນັ່ງລ່າງ ກໍເຮັດສູງຂຶ້ນໄປກໍໄດ້ ກໍຜູ້ດຽວເດ້ ມັນກໍຊິຊ້າ ໄວປານໃດກໍ ເພາະວ່າມັນສູງຂຶ້ນ ສູງຂຶ້ນ ສູງຂຶ້ນໄປ ແຮງຢາກຊ້າ ຢາກຍາກກວ່າ ຜູ້ໜຶ່ງກໍ່ຂຶ້ນ ຜູ້ໜຶ່ງໂບກບໍ່ໄດ້ບໍ່? ຜູ້ໜຶ່ງກໍ່ ບໍ່ ຜູ້ໜຶ່ງກໍ່ ຜູ້ໜຶ່ງສົ່ງຍື່ນເອົາ ເດ້ນີ້ ຕັກແບບນີ້ແລ້ວນີ້ ເຮັດແບບນີ້ເອົາ ສົ່ງຍື່ນໄດ້ ອໍ ຢ້ານວ່າອັນ ປ່ຽນກັນ ຢ້ານວ່າອັນ ປ່ຽນກັນກໍ່ ປ່ຽນກັນ ຂຶ້ນນະ ປ່ຽນກັນລົງ ປະສົມປູນຍື່ນເດ້ ໄປກັບຊ້າເດ້ ສູງເລີຍ ຢູ່ສູງເລີຍແຮງຊ້າ ເລີ່ມສູງເນາະ ປົກກະຕິແລ້ວໃຊ້ຄົນເພີ່ມອີກ ຈັ່ງຊິໄດ້ໄວ ກໍສອງຄົນ ເບິ່ງຫຍັງ ເບິ່ງຫຍັງນະ ດຽວໆ ໂຕຫຍັງນະ ມີແຕ່ວ່າຂັ້ນຕອນກໍ່ເນາະ ພີ່ນ້ອງເອີຍ ຄຳວ່າ ມ້າງແບບອອກເບິດ ຄືວ່າກໍ່ຢ່າງດຽວ ຄືວ່າຄຸມພຸ້ນເລີຍບາດ ຄືພຸ້ນແລ້ວ ວ່າໄວກໍບໍ່ໄວ ວ່າຊ້າກໍບໍ່ຊ້າ ພີ່ນ້ອງເອີຍເນາະ ຫາກໍທິດປາຍ ທິດປາຍ ນີ້ແກະອອກບາດ ແກະແບບອອກມື້ເຊົ້າ ຫຼືວ່າກໍ່ເລີຍ ກໍ່ຢ່າງດຽວເລີຍ ເຊີຍ ເມື່ອຍວ່າແທ້ ທີແລກກໍມັນສູງໄປ ຢາກໄດ້ສາມຄົນພຸ້ນແຫຼະ ໝູ່ກໍຍັງດຳນາບໍ່ແລ້ວແນ່ໝໍ ຜູ້ນັ້ນນະບໍ່ໄດ້ມາບໍ່ບາດນີ້? ເພິ່ນຍັງດຳນາເດ້ ເພິ່ນເທື່ອເພິ່ນ ໃຜນັ້ນນະ ເທື່ອກໍຄືບໍ່ໄດ້ມາແຫຼະ ແຕ່ວ່າ ໂອ້ຍ ບໍ່ຈື່ເວີຍ ຜູ້ໝວກແດງຫັ້ນນະ ບໍ່ເຫັນມາຫຼາຍມື້ແລ້ວ ເພິ່ນມາ ເຈົ້າຈ້າງ ເຈົ້າຈ້າງລາວແບບໃດ ແບບ ບໍ່ໄດ້ຈ້າງແບບໃດ ວ່າຊ່ອຍກັນ ແລ້ວກໍໄດ້ເທົ່າໃດກໍເຫຼືອເທົ່າໃດກໍແບ່ງກັນກິນ ເອົາ ຢ່າມາເຈົ້າຈ້າງໃຫ້ເປັນມື້ເປັນຫຍັງມາ ບໍ່ແມ່ນບໍ່? ບໍ່ ເຮັດນຳກັນເລີຍ ກະວ່າຍາກໆແດ່ເນາະ ຈັກຊິໄດ້ມາຫຼືບໍ່ແລ້ວບໍ່? ແມ່ນ ເປີເຊັນນີ້ຢ້ານບໍ່ໄດ້ມາແລ້ວ ເຮົາວ່າຫຼາຍ ແມ່ນ ເພາະວ່າເພິ່ນນຳມາເພິ່ນເດ້ ຊ່ວຍເອື້ອຍຊ່ວຍອ້າຍເພິ່ນ ຜູ້ຊ່າງກະໃສ່ແວ່ນຕາດຳກ່ອນເນາະ ລອງກັນວຽວເດີ ແຊມແລ້ວນີ້ ໃສ່ແວ່ນຕາດຳ ແຊມ ຫັ້ນໆໆ ບໍ່ຖືກກັບພຽກແລ້ວ ຫັ້ນໆໆ ໂອ້ຍ ໃສ່ແວ່ນຕາດຳ ບັດຕາເດ້ເບິ່ງຜູ້ສາວບໍ່ຈັກບໍ່? ຕາດຽວເບິ່ງໜ້ອຍ ໝານໆຢູ່ຈັກ. ໂອ້ຍ ຊ່າງນີ້ເນາະ. ເອົາໃສ່ແວ່ນເດ້ ເອົາໃສ່ແວ່ນຕາແວ່ນເດ້ ເຂົາໃສ່ແວ່ນມາ ສາຍຕາບັດເລືອດເບິ່ງຢູ່ຈັກ ຢູ່ຄິວຈັກ. ສະບາຍດີ ສະບາຍດີ ບໍ່ນ້ອຍ. ເຈົ້າ ລາວສັງເກດເບິ່ງຕາລາວເດີ. ເອົ້າ ອັນນັ້ນແຫຼະ ໃສ່ແວ່ນ ມັນບໍ່ເຫັນຕິ. ເມື່ອໄວເນາະລາວເນາະ. ໃສ່ແວ່ນແລ້ວກໍຕາກໍເລືອດໄປຊີ້ເດ້. ເພິ່ນຊິໄປບັ້ງກະໂພກໄລ່ໜູແບງ. ເອີ ຕັ້ງໄປ ມັນຍ່າງດີໝູ່ຄູ່ເນາະ. ດຸຍ່າງດີ. ມາໄດ້ບໍ່ໄດ້. ມາເບິດແລ້ວເນາະ. ບໍ່ໄດ້ສາຍຊິງ ບໍ່ໄດ້ສາຍຊິງ. ເອົາ ລໍອີກຈັກໜ້ອຍພີ່ນ້ອງເອີຍ ຈັ່ງວ່າກັນອີກຮອບໜຶ່ງ. ມາໜ້ອຍມາ ໄປນັ່ງຢູ່ພຸ້ນປະເຮົາ ບໍ່ມີຫຍັງດອກພີ່ນ້ອງເອີຍເນາະ. ຫຍັງ? ນັ່ງນີ້ບໍ່? ເອີ ນັ່ງນີ້ແຫຼະ. ນັ່ງໃສ່ກໍໄດ້ ນັ່ງຄຸຍກັນຈັກເລັກຈັກໜ້ອຍແຫຼະ. ຈັ່ງວ່າກັນພີ່ນ້ອງເນາະ. ຄືເປັນຈັ່ງໃດ ຄືເປັນງອຍໆ ມັນເປັນ ຄືເປັນຈັ່ງໃດ ເປັນຄືງອຍເສົ້າ. ມັນຮ້ອນ ແກ້ອອກ. ບໍ່ລະບາຍດີແລ້ວ ມັນຮ້ອນແລ້ວມັນ. ອູ້ ເຢັນດີວ່ະ. ພີ່ນ້ອງເອີຍ ນ້ອງນ້ອຍບໍ່ໄດ້ໄປຫາໜໍ່ໄມ້ໜໍ່ມັນບໍ່? ບໍ່ ດຳນາ ແລ້ວກໍບ່າວພະຊາຍໂທ ແລ້ວກໍອອກມາເລີຍ. ແລ້ວບໍ່ໄດ້ໄປອັນຫາເຫັດບໍ່ມື້ນີ້? ບໍ່ໄດ້ບໍ່ມື້ນີ້? ໄດ້ໜ້ອຍໜຶ່ງ ໄດ້ແກງຕອນເຊົ້າ. ໄດ້ໜ້ອຍໜຶ່ງ ພໍໄດ້ແກງຕອນເຊົ້າບໍ່? ເອີ ມັນຍັງມີຢູ່ບໍ່? ມີ ພໍ່ນະເວົ້າ ລາວໄປມື້ເຊົ້າໄດ້ເຕັມຖົງຢາງ. ພໍ່ໃສ? ພໍ່ວັນນີ້ລາວວ່າໄປເຊົ້ານີ້ໄດ້ເຕັມຖົງຢາງໜຶ່ງ ລາວໄປວຽນຕະຫຼອດນີ້. ເຫັດຫຍັງ? ເຫັດລະໂງກລາວ. ໂອ້ ເຫັດລະໂງກເຫຼືອງບໍ່? ເພາະວ່າຊ່ວງນີ້ຊິມີເຫັດລະໂງກເຫຼືອງເດ້ ອັນຫຼອນນີ້. ເອີ ກະເຫັດປວກເດ້. ເຫັດປວກ ເອົາໄປເບິ່ງບ່ອນເຮົາໄດ້. ຢູ່ໃສ ໄດ້ຢູ່ໃສ? ນີ້ ຄຳວ່າຊິອອກໄດ້ດົນໆກໍໄດ້ ຢ້ານວ່າມັນອອກ. ຢູ່ໃສເກາະ? ຢູ່ນີ້ນີ້ ແຕ່ກ່ອນນີ້ມັນເຄີຍອອກ. ພຸ້ມນີ້ ພຸ້ມລຸ່ມລົງໄປ. ໄກບໍ່? ບໍ່ໄກ ມັນເຄີຍອອກເດ້ ແຕ່ເກົ່າເຄີຍເອົາ ມັນກໍອອກເດ້. ເອີ ອັນເຈົ້າເຄີຍເອົາປີໃດ? ປີແລ້ວ. ໝູ່ໃຫຍ່ບໍ່? ປວກນ້ອຍ. ໝູ່ໃຫຍ່ບໍ່? ໂອເຄ ຈັກວ່າເນົ່າເບິດແລ້ວຈະ. ພີ່ນ້ອງເອີຍ ນັ່ງລົມກັນໜ້ອຍໜຶ່ງເນາະ ພໍດີທາງນັ້ນນ້ອງໆເພິ່ນພາກັນຖ່າຍຄລິບຢູ່ ແບ່ງກັນເອົາ ພີ່ນ້ອງເອີຍ. ມາແຕ່ໃສບໍ່ໄລ? ປາຍຟ້າ. ໄປຫາປາຍຟ້າບໍ່? ເອີ ຢ້ານເດ້. ເພິ່ນຊິເລາະໄປທາງອັນພຸ້ນ ເຂົານ້ອງງາຢູ່ບໍ່ເນາະ? ຂ້ອຍກໍວ່າຢາກໄປຢ້ຽມໄປຢາມເພິ່ນ. ເຖົ້າ ເຖົ້າ ເຖົ້າ. ໂອ້ຍເນາະ. ຫຍັງນະ? ຈັກ. ເອີ້ນກັນກະຄືຊິຂ້າຊິແກ່ງກັນນີ້ແທ້ເນາະ ຢ້ານເດ້ເນາະ ນ້ອຍ. ຖ່າຍຄລິບ. ບັດລາວເອີ້ນ ບັດລາວຂານແຮງຄືນ ບັດວ່າລາວບໍ່ມີມາລະຍາດນະ. ແມ່ນເລີຍ ແມ່ນເລີຍ ບາງທີເພິ່ນເອີ້ນວ່າ ເນາະ ນ້ອຍເນາະ ໃສ່ຈັກບາດດູໜ້ອຍ ຕີອັນນ່າ ປາຕ້າ. ຮະ ຢາກແລ້ວເນາະ ເອີ ບໍ່ໄດ້ຈະກິນ ໂອ້ຍ ກິນຫຍັງເຮີ້ຍນະ ເອົາມາແລ້ວ ໄປບໍ່? ກິນເຂົ້າແລ້ວໄປບໍ່? ກິນເຂົ້າກັນຍັງເຮີ້ຍ? ເອົາໝໍນັ້ນຄືວ່າເຊັດຊີ້ນຢູ່ ເຂົ້າຈຸບໍ່? ຂ້ອຍຍັງບໍ່ໄດ້ກິນເຂົ້າເຊົ້າ ເຫັນເພິ່ນສົ່ງມາບອກຢູ່ຫັ້ນນະ. ເລົ່າໃຫ້ເພິ່ນເບິ່ງເທື່ອເພິ່ນມີຂາຍເຄື່ອງຂາຍຂອງນະ ແລ້ວກະ ບໍ່ອຶດຂາຍ ເອີ ແຕ່ວ່າຢາກໄດ້ແບບຕະເປາະຢູ່ນະ ເລົ່າໃຫ້ເບິ່ງນຳແດ່ ແລ້ວກະຊິໄປເອົາເງິນໄປໃຫ້ນ້ອງງາໃຫ້ມັນແລ້ວຊະ ຂ້ອຍມີເງິນນ້ອງເພິ່ນຢູ່ 600,000 ຕອນນີ້. ຮະ? 600,000. ວ່າຊິສ້ອມຖຽງໃຫ້ເພິ່ນຕະກີ້ ແລ້ວກະບໍ່ໄດ້ສ້ອມເລີຍ. ເອົາ ເຄີຍວ່າລຸງເຮີມມອບໃຫ້ໄປສ້ອມແມ່ນບໍ່? ບໍ່ ເຂົ້າໄປອັບເດດໄດ້ບໍ່? ບໍ່ຮູ້ອີກເລີຍໂຕນີ້ ບໍ່ຈັກກະດີ ແຕ່ວ່າໄດ້ຍິນແວ່ວໆຢູ່ຕອນນັ້ນເນາະ. ຍັງວ່າຊິເຂົ້າໄປອັບເດດເບິ່ງຢູ່ວ່າ ບໍ່ຮູ້ວ່ານ້ອງເພິ່ນຢູ່. ໂທເບິ່ງ ຈະໂທເບິ່ງ ໂທນັດນ້ອງເພິ່ນໄວ້ກ່ອນກໍໄດ້. ຄັນຊິ ຈຳເຟສນ້ອງ ຄັນຊິໄປແລ້ວກໍຄືວ່າຟ້າຄົນງາມບໍ່ແມ່ນຕິ? ຟ້າຄົນງາມ ຜົມບໍ່ໄດ້ມີເຟສນ້ອງ. ຮະ? ຄົນງາມ. ໂທຫາບ່າວແກ້ວກໍໄດ້. ບ່າວແກ້ວລາວຊອບອອກຈາກເຮືອນນີ້. ເອົ້າ ໄຂ່ ຜູ້ກອງບໍ່? ຜູ້ກອງເສຍໃຈບໍ່? ຜູ້ກອງເສຍໃຈ. ບໍ່ອອກເຮືອນແລ້ວແຫຼະເນາະ ຍິ່ງໜັກແຫຼະ. ໄຄຢູ່ດອກ ລາວມີສອງຊ່ອງ ສາມຊ່ອງ ມີສອງ. ໄຄກວ່າບໍ່ມີແຫຼະ ກັນໄວ້ ເພາະວ່າມັນຈັກເປັນຫຍັງເລີຍພີ່ນ້ອງ ຢູທູບຊ່ວງນີ້ກໍ ເພາະວ່າ ເພາະວ່າມັນຊິໄລ່ປິດເບິດເລີຍ. ແມ່ນ ມັນຊິໄລ່ປິດເບິດທຸກຊ່ອງເລີຍ ເບິ່ງ ບໍ່ຮູ້ວ່າເປັນຈາກສາເຫດຫຍັງເນາະ ແບບເຄຍກັນບໍ່ລົງໂຕບໍ່ ຫຼືວ່າໃດ? ມີອັນວ່າ ມີອັນວ່າເພິ່ນຫຸ້ນຫຍັງກັນບໍ່ລົງໂຕໄປຈະ ປິດໄດ້ກ່ອນຊ່ອງນີ້ ປະມານນີ້ບໍ່? ມາຜົນກະທົບຮອດເຮົາພີ້. ເອົ້າ ເຮັດຫຍັງກະຢ່າແລ້ວ ຫຸ້ນກັນເດ້ ບໍ່ລົງໂຕ ແລ້ວກໍບໍ່ຮູ້ວ່າເປັນຫຍັງ ພີ່ນ້ອງເອີຍເນາະ. ດຽວຂ້ອຍໄປໂທເບິ່ງນ້ອງເພິ່ນກ່ອນເດີ. ໄປຊະນ້ອງນ້ອຍ ມີແຕ່ວ່າໄປເບິ່ງເຮືອນເບິ່ງຊານກ່ອນ ເລັກໆນ້ອຍໆ ພີ່ນ້ອງກັນເນາະ. ໄປເບິ່ງຂ້າງໃນເຮືອນກ່ອນ. ໃຊ້ມີກັບໄຟຢູ່ບໍ່? ມີ ທາງໃໝ່ເອົາໄປໂລດ ເອົາໄປໂລດ ເອົາຫຸກອອກໄປເບິດຫັ້ນ ຕິດ ເຮັດຫຍັງກິນດຽວນີ້? ໄຟມັນຢູ່. ຮະ? ເຮັດອີເດີກິນ. ວ່າຊິເຮັດຊອຍຈຸ ຊອຍຈຸ. ໂອ້ ບໍ່ແມ່ນເຈົ້າບໍ່ຈຸນະ? ນ້ອຍ ໄປຫາແດ່ ເດ້ ເອົາກ້ອນນັ້ນມາ. ໃຊ່ ໃຊ່ ນີ້ໆໆ ໂຕນັ້ນບລັອກນະ. ເອີ ນັ້ນແຫຼະ. ເອີ ນີ້ແຫຼະ. ແລ້ວເອົາຜ້າຂີ້ໝ້ຽງມາພ້ອມ. ຜ້າຂີ້ໝ້ຽງ. Thank you. ເອີ ເອົາເລີຍ ໂອເຄ ຫຍັບເດີ ບາດນີ້ຊິພັນ. ໂອເຄ ໂອເຄ ເອົາລະ ເຮັດລະ. ນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານນ້ອງນ້ອຍຕອນນີ້ ເບິດແຮງເດ້ ເບິດແຮງບໍ່ລະນ້ອຍເອີຍ? ເປັນຫຍັງເບິດ ນີ້ບໍ່? ຫິວເຂົ້າ ອ້າຍນີ້ນະ ເພາະວ່າບໍ່ໄດ້ກິນເຂົ້າເຊົ້າ ເຫັນນ້ອງເພິ່ນວ່ານັດບ່າວຍາວວ່າມາກິນເຂົ້າຢູ່ພີ້ເດີ ບໍ່ໄດ້ກິນເຂົ້າເຊົ້າເລີຍ ກິນເຂົ້າເຊົ້າມາກ່ອນກໍດີ ບໍ່ເຮັດແລ້ວບາດນີ້. ຫ້ອງຄົວນ້ອງນ້ອຍ ແຕ່ວ່າບໍ່ ມີແບບເຮັດກະຕູບຕໍ່ອອກໄປໄຄຢູ່ເນາະ. ໂດຍ ເພາະວ່າ ກໍ່ຂຶ້ນເລີຍນະ ກໍ່ຄັດຂຶ້ນເລີຍ ເພາະວ່າຖ້າຈຸໄຟເຮືອນທີ່ຊານນີ້ມັນກະຊິດຳຄືວ່າແຫຼະ. ເກາະ ເກາະອອກໄປອີກ ພໍໄດ້ໜຶ້ງເຂົ້າໜຶ້ງນ້ຳນີ້ເນາະ. 10 ລ້ານ 10 ລ້ານ. ແມ່ນ. ແມ່ນ. ອ້າວ ຍັງບໍ່ເຊື່ອເຫລອ 10 ລ້ານເດ້. ແມ່ນຫຍັງນະ? ແມ່ນຫຍັງ 10 ລ້ານ? ເຫັນຍັງບໍ່ຮູ້ ບໍ່ເຫັນຫ້ອງນ້ຳ. ເອີ ເວົ້າຕໍ່ເລື່ອງຫ້ອງນ້ຳບໍ່? ເອີ ໂອ້ ໜ້າມື້ນີ້ຄືກ້ຽງເນາະ ເປັນໄປເຮັດຫຍັງມາ? ເອີ 7-8 ລ້ານນີ້ແຫຼະ ບໍ່ຮອດດອກ 10 ລ້ານ. ມື້ນີ້ແຫຼະ ອັນທາເດ້ ມື້ໄດ້ຂີ້ຂ້າແລ້ວກະບໍ່ໄດ້ສວຍໜ້າ. ເອີ ມື້ຜີເຂົ້າເຮົາກະແຕ່ງໜ້ອຍໜຶ່ງ. ບໍ່? ຜີບໍ່ເຂົ້າເຮົາກະບໍ່ໄດ້ສວຍໜ້າແຫຼະ. ເອີ ນີ້ແຫຼະເພິ່ນວ່າຄົນງາມເພາະແຕ່ງ ໄກ່ງາມເພາະຂົນເນາະ. ແມ່ນ. ເອີ ເຮົາເຫັນແລ້ວເຮົາງາມ ຜົມກໍບໍ່ໄດ້ມີ. ເອີ ບໍ່ມີກະໂລແຫຼະ ຢູ່ໃນ 7 ລ້ານໄປ ຂັດຫຍາບທຳມະດາກໍ. ໂທຫາເຂົາບໍ່ຮັບບໍ່? ຄືບໍ່ເຫັນນະ ບໍ່ເຫັນມັນເດ້ງ. ບໍ່? 7 ລ້ານ 7 ລ້ານ. ແມ່ນຫວາ ໂທຫາເຂົາບໍ່ຮັບບໍ່? ໂອ້ໂຫ. ເອີ ເອີ ໂອ້ ເຂົາເຮັດວຽກຢູ່. ໂດຍ ເຈົ້າກະເຂົ້າໃຈເພິ່ນ ເຂົ້າໃຈເພິ່ນແດ່ເນາະ. ມານີ້ ມານີ້ ມາໂບ. ອ່ະ ໂອເຄ ພີ່ນ້ອງເອີຍເນາະ ທາງບ່າວຍາວເອງກະ ຕອນນີ້ ຢູ່ເຮືອນຊານນ້ອງນ້ອຍເນາະ ຍັງຢູ່ໃນຂັ້ນຕອນເທຄານ ແລະກໍ່ຂຶ້ນແລ້ວພີ່ນ້ອງເອີຍ ເທຄານນີ້ແມ່ນຮຽບຮ້ອຍແລ້ວເນາະ. ເອົາ ມີແຕ່ສຳລັບຄລິບນີ້ທາງບ່າວຍາວເອງກະຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍ. ຕ້ອງຂໍຂອບຄຸນຂອບຄຸນຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີເນາະ ຂໍໃຫ້ລ່ຳໃຫ້ລວຍເນາະ. ຕິຊົມກັນເຂົ້າມາແລ້ວພີ່ນ້ອງເອີຍ. ໃຫ້ເຈົ້າແລ້ວເອົາໄກ່ມາຕົ້ມ.